ນີ້ແມ່ນລາຍການພາສາຫວຽດມື້ລະຫຼາຍຄຳ. ມື້ລະຫຼາຍຄຳເນາະ ຕ້ອງໄດ້ຊ້ອມໃຫ້ຈຽບເວົ້າລົມພາສາຫວຽດໜ້ອຍໜຶ່ງເນາະ ເພາະວ່າໃຫ້ເຂົ້າໃຈເນາະ ຢູ່ປາກເຊຄົນຫວຽດຫຼາຍ ຕ້ອງໄດ້ລົມພາສາຫວຽດໜ້ອຍໜຶ່ງເນາະ. ໂອເຄເນາະ ກ່ອນອື່ນທວນບົດຮຽນເກົ່າຄືນກ່ອນ ວ່າຈຽບຊິຈື່ບໍ່? ໄປກິນເຂົ້າແມ່ນຫຍັງ? ໄປກິນເຂົ້າ Đi ăn, đi ăn cơm. ຖືກຕ້ອງ. ໄປຫຼິ້ນ ໄປຫຼິ້ນ ດັງໆແດ່ ໄປ ເວົ້າ ລອງເວົ້າເບິ່ງ. Chơi. ໂອເຄ ຖືກຕ້ອງ. ໄປອາບນ້ຳ Đi tắm. ບອກມັນຖືກ ສຽງມັນຖືກ. Đi tắm. Đi tắm. ໂອເຄ. ໂອ້ໂຫ ລອດຕາຍ ລອດຕາຍເນາະ. ໂອເຄ ດີຕຳເດີ ດີຕຳເດີ. ຕຳແປວ່າໄມ້ຈິ້ມແຂ້ວ ບໍ່ແມ່ນດີຕຳ ໄປໄມ້ຈິ້ມແຂ້ວ. ມື້ນີ້ບົດຮຽນໃໝ່ ມື້ນີ້ນະ. ມື້ວານນີ້ເຮົາໄປກິນຫຍັງ? ເຮົາໄປກິນຊາບູຊິ ຊາບູຊິ ຊາບູຊິນີ້ມັນເປັນລັກສະນະສຸກີ້ສາຍພານເນາະ. ພາສາຫວຽດສຸກີ້ສາຍພານເອີ້ນວ່າ Lẩu băng chuyền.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  ໂອເຄ ຜ່ານ. ຖ້າວ່າເປັນຄຳຖາມທີ່ວ່າຊັກຊວນເນາະ ແມ່ນໃຊ້ຄຳວ່າ không. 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 ມັນ không. Đi ăn lẩu băng chuyền không? ເວົ້າໃໝ່ ເອົາໃໝ່. Đi ăn lẩu băng chuyền không? Đi ăn lẩu băng heo. Lẩu băng chuyền. Không. Không. ຈື່ໄວ້ຄຳວ່າ không ນີ້ ຂ້າງຫຼັງຄຳເວົ້ານີ້ຈະກ່ຽວກັບການຊັກຊວນວ່າໄປຫຼືບໍ່ ເນາະ. Đi ăn lẩu băng chuyền không? ໂອເຄ. Đi ăn lẩu băng chuyền không? ໂອເຄ. ຄັນວ່າຊິຊວນອ້າຍໄປ ຕ້ອງເວົ້າພາສາຫວຽດ ບໍ່ຕ້ອງໄປກິນ. ເຮົາໄປອຸບົນ ເຮົາໄປເຮັດຫຍັງ? ໄປຫາໝໍ ໄປຫາໝໍເນາະ. ໄປຫາໝໍພາສາຫວຽດວ່າ Đi gặp bác sĩ. Đi gặp ແມ່ນບໍ່? ເວົ້າໃຫ້ມັນສຸດ. Đi gặp bác sĩ. Đi gặp bác sĩ. Đi gặp bác sĩ. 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 ມັນ sĩ. Sĩ. ເຂົາບໍ? ໂອເຄ ອານຸໂລມເນາະ ແທ່ງຫງາຍັງບໍ່ທັນໄດ້ປານໃດ. Đi gặp bác sĩ ນະ. ໂອເຄ ຖ້າວ່າໄປຫາໝໍບໍ່ ຊິຖາມເວົ້າວ່າຈັ່ງໃດ? Đi gặp bác sĩ không? ເວົ້າໃໝ່. Đi gặp bác sĩ không? Không. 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 Đi gặp bác sĩ không? ໂອເຄ ໂອເຄເນາະ ກະແລ້ວໄປເນາະ ພາສາຫວຽດມື້ລະຫຼາຍຄຳເນາະ. ຕິດຕາມຕອນຕໍ່ໄປ ຊິມີຄຳໃດອີກມາໃໝ່ໆ ໃຫ້ເຮົາຟັງຕື່ມເນາະ. ກະເປົານີ້ຜູ້ສາວດຶງບໍ່ຫວາ?